ກ່ອນອື່ນກໍຕ້ອງກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງຝົນໃຈຄືເກົ່ານະເດີພີ່ນ້ອງເດີ. ມື້ນີ້ນ້ຳໃຈກໍຢູ່ໄຮ່ຄືເກົ່າພີ່ນ້ອງເນາະ ຢູ່ໄຮ່ມື້ນີ້ກໍບໍ່ໄດ້ເຮັດຫຍັງເນາະພີ່ນ້ອງເນາະ. ປິດເລີຍ ພີ່ນ້ອງ. ນີ້ກໍຢູ່ວັນນີ້ກໍເຢັນພີ່ນ້ອງເອີຍ. ນ້ອງເລນ ນ້ອງເບນວ່າ ນ້ອງເລນກັບນ້ອງບິດວ່າຊິໄປນຳພີ່ນ້ອງ ເພາະນ້ຳໃຈໃຫ້ໄປ ເພິ່ນບອກວ່າບໍ່ເດີພີ່ນ້ອງ. ເພາະນ້ຳໃຈບອກວ່າໄປ ໄປ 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 ຢາກໄປນຳ ຢາກໄປນຳ ເພິ່ນນ້ອງຈະໄປ ໄປ ບໍ່ແລ້ວ ບໍ່ໄປແລ້ວ ໄປ ໄປ ບໍ່ ບໍ່ ພີ່ນ້ອງ ກວນແຮງ ກໍເລີຍໄປເສຍພີ່ນ້ອງ. ຄຳວ່າງ່ອນແລ້ວພີ່ນ້ອງ ໄປກັບນ້ອງເບນ ໄປສອງຄົນກໍພໍແລ້ວພີ່ນ້ອງ ບໍ່ຕ້ອງໄປ ກໍຊິໄປຫຼິ້ນຢູ່ນີ້ແຫຼະພີ່ນ້ອງ. ຄັນຂໍພີ່ນ້ອງ ມີແຕ່ຫຍອກກັນ ກໍໜີຈາກເຮືອນແລ້ວພີ່ນ້ອງ. ເຮົາຢູ່ສອງຄົນເທົ່ານີ້ແຫຼະ ກໍບໍ່ໄດ້ພີ່ນ້ອງ. ພີ່ນ້ອງ ຢູ່ນີ້ກໍເຢັນກວ່າຢູ່ເຮືອນອີກພີ່ນ້ອງເນາະ ມີລົມວິວໆຢູ່ພີ່ນ້ອງ ເຢັນແລ້ວກໍມ່ວນນຳພີ່ນ້ອງ ຢູ່ນີ້ພີ່ນ້ອງ. ພີ່ນ້ອງ ບໍ່ໄດ້ຖືອຸປະກອນເຮັດກິນເນາະພີ່ນ້ອງ ຫິວເຂົ້າ ຍັງບໍ່ໄດ້ເຂົ້າແຕ່ຕອນທ່ຽງເນາະພີ່ນ້ອງເນາະ. ຫຍ້າກໍເບິ່ງຫຍ້າພີ່ນ້ອງ ເວົ້າເຂົາເວົ້າເບິ່ງເນາະພີ່ນ້ອງ ຫຍ້າເສຍບັກໜຶ່ງກໍຍັງງອກເບິ່ງເນາະ. ເຂົ້າແຕ່ນ້ຳໃຈປູກ ແບບປູກຄືນນີ້ ມັນເກີດໜ້ອຍໜຶ່ງພີ່ນ້ອງ ຢູ່ພີ້ພີ່ນ້ອງ ຂອງລາຊາ ຂອງປ່າ ຂອງງາມເນາະ. ຢູ່ລຸ່ມແຮງກໍແຕ່ບໍ່ເກີດເລີຍພີ່ນ້ອງ ເຂົ້າເຮົາ ຢ່າມັນເນາະພີ່ນ້ອງເນາະ ສ່ຳນີ້ກໍພໍແລ້ວພີ່ນ້ອງ. ຄືນ້ຳໃຈເວົ້າແຫຼະພີ່ນ້ອງເອີຍ ຈັກຊິເຮັດຄອນເທັນຫຍັງ ຄິດຫຍັງບໍ່ອອກ ຍັງປະມານສີ່ຄອນເທັນ. ເນາະພີ່ນ້ອງເນາະ ຊື່ ວິວກໍງາມໆ ພີ່ນ້ອງ ຢູ່ພີ້ນະ ເບິ່ງແຕ່ກົກໄມ້ພີ່ນ້ອງເນາະ ກົກໄມ້ ແລ້ວກະນີ້ພີ່ນ້ອງ ຢູ່ໄຮ່ມັນດີກວ່າຢູ່ເຮືອນເນາະພີ່ນ້ອງ ຄືນ້ຳໃຈເວົ້ານີ້ແຫຼະ. ແຕ່ມັນກະອັນນັ້ນພີ່ນ້ອງ ມັນຕິດຕາ ຕິດຫູຕິດຕາຫຍັງອີ່ຫຼີກັບຫຍ້ານ້ຳໃຈທີ່ຢູ່ໄຮ່ນີ້ພີ່ນ້ອງ. ເຮົາຢູ່ບໍ່ສະບາຍຕາເນາະພີ່ນ້ອງເນາະ. ເຊື່ອ ເຊື່ອແລ້ວ ໂອ້ຍ ເຊື່ອແລ້ວນີ້ ມັນເຊື່ອແລ້ວກັບມັນເຊື່ອນັ້ນ ມັນເຊື່ອແລ້ວ ມັນສະບາຍຕາ. ປູກແລ້ວເຂົ້າຂ້າງລຸ່ມພຸ້ນພີ່ນ້ອງ ບໍ່ມີເລີຍພີ່ນ້ອງ ບໍ່ມີຈັກເມັດ ເອົາແຕ່ທາງເທິງພຸ້ນອອກແລ້ວ ງາມ ຍອມຮັບວ່າງາມ ແຕ່ທາງເທິງນີ້ບໍ່ມີພີ່ນ້ອງ ທາງລຸ່ມ ທາງລຸ່ມນີ້ບໍ່ມີພີ່ນ້ອງ ທາງນັ້ນຫຼາຍເນາະ ເຂົ້ານຳເປັນເນາະ. ເອົາ ພີ່ນ້ອງເອີຍ ຄືສ່ຳນີ້ແຫຼະພີ່ນ້ອງ. ມື້ນີ້ກໍໄດ້ມີໂອກາດນະພີ່ນ້ອງເນາະ ມານີ້ແຫຼະພີ່ນ້ອງເອີຍ. ຢູ່ເຮືອນນະມັນເຫຼັກໄຫຼແຮງອີ່ຫຼີພີ່ນ້ອງເອີຍ ມາຫຼິ້ນຢູ່ນີ້ພີ່ນ້ອງ ມາຫຼິ້ນຢູ່ໄຮ່ເຮົານີ້ເນາະ. ມາຫຼິ້ນແລ້ວກໍມີນ້ອງເຊັດຕະກີ້ເນາະພີ່ນ້ອງເນາະ ມີນ້ອງໃບ ແມ່ບອກວ່າ ສົນໃຈໄປເບິ່ງມັນໃຫ້ແມ່ນຳ ໃຫ້ແມ່ເລີຍ ມັນທີ່ແມ່ເຮົາປູກແຕ່ເຮົາແບບເຮົາສັກໄຮ່ນັ້ນແຫຼະພີ່ນ້ອງ. ມັນເປັນມັນມ່ວງນະພີ່ນ້ອງເນາະ ຈັກມັນຕາຍ ຈັກມັນບໍ່ໄດ້ຕາຍແຫຼະພີ່ນ້ອງ. ດຽວນີ້ແມ່ໃຫ້ເບິ່ງເນາະ ແມ່ກໍໃຫ້ເບິ່ງຊື່ໆແຫຼະພີ່ນ້ອງ ເພິ່ນປູກໄວ້ເນາະພີ່ນ້ອງ. ກໍຫຼາຍຕົ້ນຢູ່ພີ່ນ້ອງເອີຍ ຈັກໄປໃສມັນເນາະພີ່ນ້ອງເນາະ. ໄປເບິ່ງກັນເລີຍພີ່ນ້ອງ ໄປ ຄັນພ້ອມແລ້ວໄປເບິ່ງກັນເລີຍພີ່ນ້ອງ. ໄປພີ່ນ້ອງ ໄປເບິ່ງກັນເລີຍ ໄປເບິ່ງກັນ. ມັນມ່ວງເຮົານີ້ກໍເປັນແບບຫາຍາກໜ້ອຍໜຶ່ງພີ່ນ້ອງ ຕົ້ນມັນເນາະ. ຊ່ວງນີ້ກໍເປັນຕົ້ນແບບເຂົາປູກໄປແລ້ວເນາະ ເວລາເຮົາຊິໄປແບບເອົາພັນມັນພີ່ນ້ອງ ໃຫ້ຝົນຕົກກ່ອນພີ່ນ້ອງ. ຊ່ວງນີ້ກໍຝົນກໍບໍ່ຄ່ອຍຕົກຊະດ້ວຍພີ່ນ້ອງ ອອກມັນຍາມແດດມັນກໍຕາຍເນາະພີ່ນ້ອງເນາະ. ໄປໆ. ພີ່ນ້ອງ ຕາຍແລ້ວພີ່ນ້ອງເອີຍ. ຕອນເຮົາສັກໄຮ່ນີ້ຍັງດີເດ້ພີ່ນ້ອງ ນີ້ຕົ້ນມັນພີ່ນ້ອງ ມັນມ່ວງເຮົາເຮັດເພີ່ມໄປ ຂະຫຍາຍຢູ່ໄດ໋ພີ່ນ້ອງ. ກໍດີ ກໍເທົ່າຊິລະ ຍັງອໍຕິກໍ ກໍເທົ່າຊິລະ ເຮີ້ມ ພວກໂງ່ ບ້ານນ້ອງໃຈຮຽກວ່າ ເຮີ້ມຄື ພວກໂງ່ນະພີ່ນ້ອງເນາະ ພວກໂງ່ ອັນນີ້ເຮີ້ມນີ້ເຕັມຫຼາຍ ເຮີ້ມນີ້ເລີຍ. ນີ້ພີ່ນ້ອງ ເຫັນແຕ່ຮາກມັນພີ່ນ້ອງ ປູກຕົວນັ້ນຍັງງາມເລີຍພີ່ນ້ອງ. ດຽວຊິບອກແມ່ນະພີ່ນ້ອງເນາະ ວ່າມັນຕາຍແລ້ວພີ່ນ້ອງເນາະ. ໄດ້ຫຼາຍຕົ້ນຢູ່ພີ່ນ້ອງເອີຍ ນີ້ພີ່ນ້ອງ ຕົ້ນທີໜຶ່ງນີ້ພີ່ນ້ອງ ຕອນນັ້ນງາມແຮງອີ່ຫຼີພີ່ນ້ອງ. ນີ້ນ້ອງໃຈກໍບໍ່ຄິດພີ່ນ້ອງ ເສຍດາຍ ຕາຍພີ່ນ້ອງ. ຕົ້ນທີສອງພີ່ນ້ອງ ຕາຍຄືກັນເນາະ ນີ້ພີ່ນ້ອງເນາະ ຕາຍໝົດ. ຕາຍພີ່ນ້ອງ. ດຽວຈະໄປເກັບກ່ອນນະ ເດີນມາເລີຍ ມືດແຮງ ຕາຍໝົດເລີຍ ຕົວມັນພີ່ນ້ອງ. ສອງຕົ້ນກໍຕາຍແລ້ວພີ່ນ້ອງ ຕົ້ນນີ້ກໍຕາຍແລ້ວ. ນີ້ເປັນເຂົ້ານ້ຳໃຈເອງພີ່ນ້ອງ ເຫັນບໍ່ນີ້ ແລ້ວກໍຕົ້ນນີ້ມັນເກີດເນາະພີ່ນ້ອງເນາະ ມັນບໍ່ຕາຍພີ່ນ້ອງ ມັນຊິຕາຍແລ້ວເນາະ. ມັນຈະກຸຈິດແລ້ວເປັນ ມັນຈະກຸຈິດນະ ເບິ່ງພີ່ນ້ອງ ມັນຂາດເນາະ. ໃສ່ເກີບໂຕເປັນ ເກີບບໍ່ຖືກໄມ້ບໍ່ ໄປຕາມນີ້. ດອກນີ້ມັນຊິຕາຍແລ້ວເນາະ ເບິ່ງ ນີ້ມັນກຳລັງເກີດໃໝ່ພີ່ນ້ອງ. ມັນມ່ວງ ມັນມ່ວງແບບ ບໍ່ແມ່ນມັນຍີ່ປຸ່ນເດີພີ່ນ້ອງເດີ ມັນມ່ວງ ແລ້ວກໍມັນມ່ວງ ມັນມ່ວງກັນ ແຕ່ມັນມີສີຂາວເນາະ ຂ້າງໃນມັນພີ່ນ້ອງ. ພັນທີ່ບ້ານນ້ຳໃຈປູກ ແມ່ເຮົາປູກພີ່ນ້ອງ ແມ່ກັບນ້ອງບິດປູກນີ້ພີ່ນ້ອງ. ດຽວຊິອອກແມ່ ແມ່ຄົງຊິ ແມ່ຈົນຫາຍໃຈບໍ່ອອກແລ້ວພີ່ນ້ອງ ເພິ່ນປູກກິນຢູ່ໄຮ່ ເພິ່ນເປັນແນວນີ້ເນາະ. ຕອນນັ້ນຍັງອໍໄດ້ໄປເນາະ ຕອນນັ້ນໄດ້ໄປ ຕອນນັ້ນງາມເລີຍພີ່ນ້ອງເອີຍ ຕອນນີ້ມັນຕາຍແລ້ວພີ່ນ້ອງ. ຕອນນັ້ນ ໂອ້ ງາມດອກ ຕອນນີ້ນະ ນ້ຳໃຈກໍບໍ່ຄິດບໍ່ພີ່ນ້ອງ ບໍ່ຄິດບໍ່ຝັນເນາະພີ່ນ້ອງ ວ່າມັນຊິຕາຍພີ່ນ້ອງເນາະ ພີ່ນ້ອງເນາະ. ປົກກະຕິມັນກໍບໍ່ຕາຍພີ່ນ້ອງ ຍັງຝົນຕົກສອງສາມມື້ແລ້ວກໍມີແດດເນາະ ມັນກໍສູ້ແດດບໍ່ໄດ້ແລ້ວບັດນີ້ພີ່ນ້ອງ ມັນກໍຕາຍແລ້ວບັດນີ້ພີ່ນ້ອງ ໝົດພີ່ນ້ອງ ຕາຍໝົດ. ພີ່ນ້ອງ ກໍສ່ຳນີ້ແຫຼະພີ່ນ້ອງ ດຽວເຮົາໄປເບິ່ງອັນນັ້ນກ່ອນເນາະພີ່ນ້ອງເນາະ. ໝາກແຕງຄືກັນພີ່ນ້ອງ ມັນນີ້ຂອງແມ່ນະ ຢ່າມັນພີ່ນ້ອງ ໄປຄາໃຈໝາກແຕງຢູ່ ໄປເບິ່ງໝາກແຕງ ໄປເປັນໄປ ໃຊ້ຕົ້ນໝາກແຕງເຮົາ ຂອງລາຊາ ຂອງປ່າງາມໝົດຕົ້ນໝາກແຕງພີ່ນ້ອງ. ຊິໄດ້ກິນຢູ່ບໍ່ໝາກແຕງປີໜ້າພີ່ນ້ອງ. ເຮີ້ຍ ຕົ້ນໝາກແຕງໝົດ ອີ່ຫຍັງກິນກໍບໍ່ຮູ້ ເຮົາບໍ່ໄດ້ສີດຢາຫຍັງເລີຍພີ່ນ້ອງ ປ່ອຍທຳມະຊາດ. ໄດ້ກິນຢູ່ບໍ່ນະ? ພວກແມງອັນນີ້ກໍກິນ ຕາຍໝົດພີ່ນ້ອງ. ນີ້ ຕອນນີ້ແຫຼະພີ່ນ້ອງເອີຍ ຊິໄດ້ກິນຢູ່ບໍ່? ພີ່ນ້ອງ ສຳລັບຄລິບນ້ຳໃຈກໍລາໄປກ່ອນພີ່ນ້ອງ. ຖ້າໃຜຊອບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມທາງຊ່ອງປູລິນ Channel. ສຳລັບຄລິບນີ້ນ້ຳໃຈຂໍລາໄປກ່ອນພີ່ນ້ອງ. ສະບາຍດີພີ່ນ້ອງ.